ຄຳລາວ Vocabulaire Lao ຄຳສັບ ເດືອນ Mois ເດືອນ ເດືອນມັງກອນ Janvier ເດືອນມັງກອນ ເດືອນກຸມພາ Février ເດືອນກຸມພາ ເດືອນມີນາ Mars ເດືອນມີນາ ເດືອນເມສາ Avril ເດືອນເມສາ ເດືອນພຶດສະພາ Mai ເດືອນພຶດສະພາ ເດືອນມິຖຸນາ Juin ເດືອນມິຖຸນາ ເດືອນກໍລະກົດ Juillet ເດືອນກໍລະກົດ ເດືອນສິງຫາ Août ເດືອນສິງຫາ ເດືອນກັນຍາ Septembre ເດືອນກັນຍາ ເດືອນຕຸລາ Octobre ເດືອນຕຸລາ ເດືອນພະຈິກ Novembre ເດືອນພະຈິກ ເດືອນທັນວາ Décembre ເດືອນທັນວາ ເດືອນນີ້ Ce mois-ci ເດືອນນີ້ ເດືອນໜ້າ Le mois prochain ເດືອນໜ້າ ເດືອນແລ້ວ ເດືອນກ່ອນ Le mois dernier, le mois passé ເດືອນແລ້ວ ເດືອນກ່ອນ ທຸກໆເດືອນ Tous les mois ທຸກໆເດືອນ 4 ເດືອນກ່ອນ Il y a 4 mois 4 ເດືອນກ່ອນ ອີກ 6 ເດືອນ Dans 6 mois ອີກ 6 ເດືອນ Exemple ຕົວຢ່າງ ຢູ່ລາວ 1 ປີ 1 an au Laos ປີນີ້ຂ້ອຍຈະໄປຢູ່ລາວ Cette année, je serai au Laos ປີນີ້ຂ້ອຍຈະໄປຢູ່ລາວ ແຕ່ເດືອນມັງກອນຫາເດືອນທັນວາ De janvier à décembre ແຕ່ເດືອນມັງກອນຫາເດືອນທັນວາ ລະຫວ່າງເດືອນມັງກອນ ແລະ ເດືອນມີນາ Entre janvier et mars ລະຫວ່າງເດືອນມັງກອນ ແລະ ເດືອນມີນາ ຂ້ອຍຈະທ່ຽວທາງພາກເໜືອ Je voyagerai dans le nord ຂ້ອຍຈະທ່ຽວທາງພາກເໜືອ ເດືອນເມສາ ຂ້ອຍຈະຫຼິ້ນບຸນປີໃໝ່ En avril, je célébrerai le Nouvel An bouddhiste ເດືອນເມສາ ຂ້ອຍຈະຫຼິ້ນບຸນປີໃໝ່ ຢູ່ເມືອງຫຼວງ À Luang Prabang ຢູ່ເມືອງຫຼວງ ເບິ່ງເພິ່ນແຫ່ນາງສັງຂານ Et admirerai la procession de Nang Sangkhan ເບິ່ງເພິ່ນແຫ່ນາງສັງຂານ. ລະຫວ່າງເດືອນພຶດສະພາ ແລະ ເດືອນກັນຍາ. Entre mai et septembre. ລະຫວ່າງເດືອນພຶດສະພາ ແລະ ເດືອນກັນຍາ. ຂ້ອຍຈະໄປເປັນອາສາສະໝັກ. Je serai bénévole. ຂ້ອຍຈະໄປເປັນອາສາສະໝັກ. ສອນພາສາອັງກິດຢູ່ປາກເຊ. Pour enseigner l'anglais à Pakse. ສອນພາສາອັງກິດຢູ່ປາກເຊ. ເດືອນຕຸລາ. En octobre. ເດືອນຕຸລາ. ຂ້ອຍຈະມາຊົມບຸນຊ່ວງເຮືອ. J'admirerai les courses de pirogue. ຂ້ອຍຈະມາຊົມບຸນຊ່ວງເຮືອ. ທີ່ນະຄອນຫຼວງວຽງຈັນ. Dans la capitale, Vientiane. ທີ່ນະຄອນຫຼວງວຽງຈັນ. ຢູ່ຮອດເດືອນພະຈິກ. J'y resterai jusqu'en novembre. ຢູ່ຮອດເດືອນພະຈິກ. ເພື່ອນະມັດສະການພະທາດຫຼວງ. Pour faire un pèlerinage au ທາດຫຼວງ. ເພື່ອນະມັດສະການພະທາດຫຼວງ. ເດືອນທັນວາ ຂ້ອຍຈຶ່ງຈະກັບ. Je ne rentrerai qu'en décembre. ເດືອນທັນວາ ຂ້ອຍຈຶ່ງຈະກັບ. ດັ່ງນັ້ນ, ເດືອນນີ້ຂ້ອຍຕ້ອງກຽມໂຕເດີນທາງ. Ainsi, ce mois-ci, je dois me préparer pour le voyage. ດັ່ງນັ້ນ, ເດືອນນີ້ຂ້ອຍຕ້ອງກຽມໂຕເດີນທາງ. ເດືອນໜ້າຂ້ອຍຈະຂຶ້ນຍົນໄປເມືອງລາວແລ້ວ. Le mois prochain, je prendrai l'avion pour le Laos. ເດືອນໜ້າຂ້ອຍຈະຂຶ້ນຍົນໄປເມືອງລາວແລ້ວ. Réécoutons le texte. ຟັງຄືນອີກຮອບ. ປີນີ້ຂ້ອຍຈະໄປຢູ່ລາວ ແຕ່ເດືອນມັງກອນຫາເດືອນທັນວາ. ລະຫວ່າງເດືອນມັງກອນ ແລະ ເດືອນມີນາ ຂ້ອຍຈະທ່ຽວທາງພາກເໜືອ. ເດືອນເມສາ ຂ້ອຍຈະຫຼິ້ນບຸນປີໃໝ່ຢູ່ເມືອງຫຼວງ, ເບິ່ງເພິ່ນແຫ່ນາງສັງຂານ. ລະຫວ່າງເດືອນພຶດສະພາ ແລະ ເດືອນກັນຍາ ຂ້ອຍຈະໄປເປັນອາສາສະໝັກ ສອນພາສາອັງກິດຢູ່ປາກເຊ. ເດືອນຕຸລາ ຂ້ອຍຈະມາຊົມບຸນຊ່ວງເຮືອທີ່ນະຄອນຫຼວງວຽງຈັນ. ຢູ່ຮອດເດືອນພະຈິກ ເພື່ອນະມັດສະການພະທາດຫຼວງ. ເດືອນທັນວາຂ້ອຍຈຶ່ງຈະກັບ. ດັ່ງນັ້ນ, ເດືອນນີ້ຂ້ອຍຕ້ອງກຽມໂຕເດີນທາງ. ເດືອນໜ້າຂ້ອຍຈະຂຶ້ນຍົນໄປເມືອງລາວແລ້ວ.